ສະບາຍດີສູ່ຄົນ, ມື້ນີ້ຂ້ອຍພາມາທີ່ວັດປ່າມະຫາໂຊກ ເປັນວັດດັງອີກແຫ່ງໜຶ່ງຂອງແຂວງສະຫວັນນະເຂດທຸກຄົນ. ມື້ນີ້ເພິ່ນຈັດງານ ງານບຸນ ແລ້ວກໍມີທັງງານບັ້ງໄຟພ້ອມລະທຸກຄົນ. ຂ້ອຍຊິພາທຸກຄົນໄປເບິ່ງ ເລາະເບິ່ງງານ. ຕອນນີ້ເວລາກະ 12 ໂມງເຄິ່ງ ພໍ່ແມ່ພີ່ນ້ອງ. ນີ້ມາຫຼາຍຄົນຢູ່ໃດ໋ນີ້ ພີ່ນ້ອງເມືອງອາດສະພອນເຮົາແຫຼະ ບ້ານເວັງ ພາດຽວມາ ແຕ່ຜູ້ໄທທັງເບິດ. ຕີນໄກ່ກະເລີງຫ້ອຍໆຢູ່ທຸກຄົນ ເປັນໄດແຊບຄືປີເລີນີ້. ຫາງບັ້ງໄຟພຸ້ນນະພີ່ນ້ອງ ເບິ່ງພຸ້ນ ຫາງພຸ້ນສູງໆເລີຍນີ້. ຕອນນີ້ອາກາດຮ້ອນແຮງອີ່ຫຼີ ຄົນກະກຳລັງທ່ຽວໄປໄຫຼມາ ຖືວ່າຫຼາຍທຸກຄົນ. ເຂົ້າມາກໍພໍດີຂະບວນກອງ ສອງກອງ ກອງຕຸ້ມ ເພິ່ນກະກຳລັງແຫ່. ອັນນີ້ເປັນບາດ ບາດເພິ່ນໄປແຜ່ ພໍ່ແມ່ພີ່ນ້ອງ ເພິ່ນໄປແຜ່ເພື່ອໄປສ້າງໄປສາດີ ເພິ່ນກະຕີຄ້ອງຕີກອງໄວ້ແລ້ວ ອ້ອມບ້ານ ຜູ້ລະມີຈິດໃຈໃສ່ສັດທາ ເພິ່ນກະໄດ້ໂມ້ໄດ້ຟ້ອນເຊີນໃນບາດຫັ້ນ ເພິ່ນກະເອົາໄປສ້າງສາພັດທະນາຕໍ່. ແຕ່ວ່າເພິ່ນນີ້ຊິເອົາເປັນພໍ່ອອກ ເອົາຜູ້ລະຜູ້ໜຶ່ງເປັນຕົວແທນ. ອາກາດກໍຮ້ອນຫຼາຍພີ່ນ້ອງ. ອັນນີ້ເປັນຄະນະ ໜ້າຈະເປັນຄະນະອັນແມ່ຍິງບ້ານຂອງຊຸມເພິ່ນເອງ ບ້ານເພິ່ນເອງ. ເສື້ອຊຸດຜູ້ໄທ ອາດຈະເປັນຜູ້ໄທຄືດຽວພີ່ນ້ອງ. ໂອ້ຍ ເສຍແຕ່ບັນຍາກາດມັນຮ້ອນແຮງພີ່ນ້ອງ. ພີ່ນ້ອງນ້ອຍເພິ່ນໄດ້ມາຟ້ອນນີ້ໄດ໋ພີ່ນ້ອງ ແຕ່ລະໂຮງຮຽນໄດ໋ອັນນີ້ນະ ເພິ່ນອາດຈະມາຟ້ອນອັນຕອນ ເອີ້ນວ່າແກ້ບົນຫັ້ນນະ ບວງສວງທີ່ເລີນີ້ແຫຼະ. ອັນນີ້ໂຮງທານນ້ຳປັ່ນເດີ ໂຮງທານນ້ຳປານະ ພໍ່ແມ່ພີ່ນ້ອງ ຖືວ່າມີເຈົ້າພາບເຈົ້າສັດທາມາກໜ້າຫຼາຍຕາເລີຍໄດ໋ນີ້ນະ. ສາທຸອະນຸໂມທະນານຳເພິ່ນເດີ. ອັນນີ້ເປັນໂຊນນ້ອງໆເພິ່ນພາກັນມາສະແດງ. ບໍ່ມີໃຜກັ້ນແກະ ບໍ່ມີໃຜແຫ່ງໄວ້ ຄືໄມ້ຜ່າຕາມເດີພີ່ນ້ອງເດີ. ເຮົາຕ້ອງພາກັນສ້າງ ເຮົາຕ້ອງພາກັນທຳ ພາກັນເປັນເຈົ້າພາບ. ຕອນນີ້ເຮົາກໍຢູ່ທີ່ວັດປ່າມະຫາໂຊກແລ້ວທຸກຄົນ ຖືວ່າຄົນມາຫຼາຍໆ ເສຍແຕ່ອາກາດມັນຮ້ອນແຮງ. ນີ້ເພິ່ນຊິເຮັດທາງເຂົ້າໄປທຸກຄົນ ທາງໄປມັນມີຊິ ເພິ່ນຊິມີ ທຳອິດນີ້ຊິມີພະຍານາກ ຕໍ່ໄປແລ້ວກໍພະປະທານ ແລ້ວກໍຕໍ່ໄປທ້າວເວດສຸວັນ ຈົນອອກມາຮອດພີ້ແຫຼະທຸກຄົນ. ແລ້ວກໍອອກມາພີ້ ເພິ່ນມີໃຫ້ມາກາບສັກກາລະຫຼາຍຈຸດຢູ່ໃດ໋ທຸກຄົນ. ແວ່ກິນເຂົ້າເປະ ຖ້ວຍ 30,000 ກີບ. ຮ້ອນໂພດທຸກຄົນ. ບັດນີ້ ຖ້ວຍ 30,000 ແທນທີ່ຊິກິນໃຫ້ມັນໝົດເນາະ. ເສຍດາຍເດ້ເນາະ. ໂອ້ ບັ້ງໄຟແຕກ. ບັ້ງໄຟແຕກ ແຕ່ລະບັ້ງ ແຕ່ລະບັ້ງ ຖືວ່າຄົນກໍມາຫຼາຍເດ້ ທຸກຄົນນະ. ຄົນເລີຍ ຮ້ອນກໍຮ້ອນອີ່ຫຼີ. ທຸກຄົນກໍກຳລັງມາລໍເບິ່ງບັ້ງໄຟ. ຕອນນີ້ກໍຈະມາຈູດຂຶ້ນຫຼາຍບັ້ງແລ້ວ ແຕ່ວ່າບັ້ງໄຟແສນຂຶ້ນເປັນບັ້ງແລກ. ປາດໂທ້ ໂຕນີ້ບັ້ງໄຟແສນ ພໍ່ແມ່ພີ່ນ້ອງ ເບິ່ງດູນີ້ ປາດໂທ້ ຄືໄດ້ເອົາເຊືອກມັດຂຶ້ນ ຄວາມສູງນີ້ກໍຊິປະມານຢູ່ ໂອ້ ເກືອບ 30 ແມັດເດ້ທຸກຄົນ. ເອົາມາ ມາເຊນ້ຳດຽວ ບັ້ງທຳອິດ ມີຢູ່ເຈັດບັ້ງ ພໍ່ແມ່ພີ່ນ້ອງ ບັ້ງໄຟແສນນີ້ ມີເຈັດບັ້ງ ອັນນີ້ບັ້ງທຳອິດທີ່ເຮົາຈະເອົາຂຶ້ນໄປ.